ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ເຄື່ອນໄຫວພົບປະຢ້ຽມຢາມ ແລະ ເຮັດວຽກຢູ່ສອງແຂວງພາກເໜືອ. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ກອງປະຊຸມສະຫຼຸບຕີລາຄາຜົນງານການເຄື່ອນໄຫວວຽກງານໂຄສະນາສູນກາງແນວລາວສ້າງຊາດ. ກົມສາສະໜາສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງສະຖາບັນເລມິນາ ແລະ ທູດອິນໂດເນເຊຍ. ເນື້ອໃນລາຍລະອຽດຈະເປັນຄືແນວໃດ? ເຮົາໄປຕິດຕາມຮັບຊົມ. ທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວພົບປະຢ້ຽມຢາມ ແລະ ຊຸກຍູ້ວຽກງານແນວລາວສ້າງຊາດຢູ່ສອງແຂວງພາກເໜືອ ຄືແຂວງຜົ້ງສາລີ ແລະ ແຂວງອຸດົມໄຊ ໃນອາທິດທີ່ຜ່ານມາ. ການລົງເຄື່ອນໄຫວຄັ້ງນີ້, ທ່ານຮອງປະທານສູນກາງແນວລາວສ້າງຊາດໄດ້ເຂົ້າພົບປະຢ້ຽມຢາມ ແລະ ເຮັດວຽກກັບສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງອຸດົມໄຊ ແລະ ທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ ເພື່ອແຈ້ງຈຸດປະສົງການເຄື່ອນໄຫວຄັ້ງນີ້ໃຫ້ຮັບຊາບ. ຈາກນັ້ນ, ຄະນະໄດ້ລົງຊຸກຍູ້ວຽກງານແນວລາວສ້າງຊາດຢູ່ແຂວງຜົ້ງສາລີ ແລະ ແຂວງອຸດົມໄຊ, ພ້ອມທັງໄດ້ຮັບຟັງການລາຍງານກ່ຽວກັບຜົນງານການເຄື່ອນໄຫວວຽກງານແນວລາວສ້າງຊາດທັງສອງແຂວງໃນໄລຍະຜ່ານມາໂດຍຫຍໍ້, ຊຶ່ງໄດ້ຍົກໃຫ້ເຫັນວ່າແນວລາວສ້າງຊາດແຕ່ລະຂັ້ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນຢ່າງແຂງແຮງ, ໄດ້ລົງສຶກສາອົບຮົມປຸກລະດົມປະຊາຊົນໃຫ້ມີຄວາມສາມັກຄີຊ່ວຍເຫຼືອຊຶ່ງກັນແລະກັນ, ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ນິຕິກຳຂອງແນວລາວສ້າງຊາດ ໃຫ້ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າໄດ້ຮັບຮູ້ເຂົ້າໃຈ. ພ້ອມກັນນັ້ນ, ຍັງໄດ້ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ທິດທາງແຜນການໃນຕໍ່ໜ້າຕື່ມອີກ. ພ້ອມກັນນີ້, ທ່ານຮອງປະທານສູນກາງແນວລາວສ້າງຊາດພ້ອມຄະນະ ໄດ້ລົງພົບປະໂອ້ລົມ ແລະ ຊຸກຍູ້ວຽກງານກອງທຶນສາມັກຄີ ແລະ ພັດທະນາແນວລາວສ້າງຊາດຢູ່ເມືອງຍອດອູ, ເມືອງບຸນເໜືອ, ເມືອງຂວາ ແລະ ເມືອງໃໝ່ ແຂວງຜົ້ງສາລີ ເພື່ອພ້ອມກັນປຶກສາຫາລືແລກປ່ຽນກ່ຽວກັບວຽກງານກອງທຶນ ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍບົດບັນທຶກຊ່ວຍຈຳຮ່ວມມືໃນການດຳເນີນໂຄງການກອງທຶນສາມັກຄີ ແລະ ພັດທະນາແນວລາວສ້າງຊາດ ລະຫວ່າງສູນກາງແນວລາວສ້າງຊາດຮ່ວມກັບກຸ່ມບໍລິສັດພົງສະຫວັນຈຳກັດ ແລະ ກົດລະບຽບໃນການບໍລິຫານກອງທຶນດັ່ງກ່າວ ເພື່ອສ້າງຕັ້ງກອງທຶນໝູນວຽນຢູ່ຂັ້ນບ້ານ ໃຫ້ພະນັກງານ ແລະ ພໍ່ແມ່ປະຊາຊົນສາມາດເຂົ້າເຖິງແຫຼ່ງທຶນໄດ້ງ່າຍ, ນຳໄປປະກອບສ່ວນເຂົ້າໃນການປູກຝັງ, ລ້ຽງສັດ ແລະ ເຮັດທຸລະກິດ, ພັດທະນາເສດຖະກິດຄອບຄົວຂອງປະຊາຊົນໃຫ້ໄດ້ຮັບການພັດທະນາດີຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂອກາດລົງເຄື່ອນໄຫວໃນຄັ້ງນີ້, ທ່ານຮອງປະທານສູນກາງແນວລາວສ້າງຊາດໄດ້ມີຄຳເຫັນເນັ້ນຕື່ມວ່າ ໃຫ້ຄະນະກຳມະການແນວລາວສ້າງຊາດທຸກຂັ້ນ ຈົ່ງສືບຕໍ່ສຶກສາອົບຮົມ ແລະ ເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ນິຕິກຳຂອງແນວລາວສ້າງຊາດໃຫ້ກວ້າງຂວາງ ແລະ ປະຊາຊົນໄດ້ຮັບຮູ້ເຊື່ອມຊຶມ, ເປັນໃຈກາງປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອຮ່ວມມືເກັບກຳຂໍ້ມູນ, ສຶກສາຄວາມເປັນໄປໄດ້ໃນການສ້າງຕັ້ງກອງທຶນຢູ່ຂັ້ນບ້ານ ໃຫ້ຖືກຕ້ອງຕາມຂັ້ນຕອນທີ່ໄດ້ກຳນົດໄວ້ໃນກົດລະບຽບ ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ມີໝາກຜົນ ແລະ ໃຫ້ປະຊາຊົນໄດ້ຮັບຜົນປະໂຫຍດຕົວຈິງ. ເອົາໃຈໃສ່ຈັດຕັ້ງຜັນຂະຫຍາຍສີ່ເສີມສ້າງຂອງແນວລາວສ້າງຊາດໃຫ້ກວ້າງຂວາງ ແລະ ແຂງແຮງ. ປຸກລະດົມຄວາມສາມັກຄີປອງດອງປະຊາຊົນລາວບັນດາເຜົ່າໃຫ້ແໜ້ນແຟ້ນ, ປຸກລະດົມໃຫ້ປະຊາຊົນສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເອົາໃຈໃສ່ຕໍ່ວຽກງານສາມເສົາຄ້ຳໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະຕິບັດສາມພາລະບົດບາດຄື ເປັນໃຈກາງແຫ່ງການເຕົ້າໂຮມຄວາມສາມັກຄີ, ເປັນໃຈກາງແຫ່ງສະຕິປັນຍາ ແລະ ເປັນໃຈກາງແຫ່ງຄວາມເປັນແບບຢ່າງ. ປັບປຸງແບບແຜນວິທີການເຮັດວຽກ, ໃຫ້ມີລັກສະນະວິທະຍາສາດທັນສະໄໝ, ປະກອບສ່ວນຕ້ານແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ສົ່ງເສີມການອະນຸລັກຮັກສາ, ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ, ຍູ້ແຮງຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ເກັບກຳຫາງສຽງສັງຄົມເພື່ອສ່ອງແສງໃຫ້ພາກສ່ວນກ່ຽວຂ້ອງແກ້ໄຂ ແລະ ເປັນເຈົ້າການຍົກລະດັບຄວາມຮູ້ຄວາມສາມາດຂອງພະນັກງານ ເພື່ອເສີມຂະຫຍາຍບົດບາດ ແລະ ສ້າງຄວາມເຂັ້ມແຂງໃຫ້ອົງການແນວລາວສ້າງຊາດ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈາກນັ້ນກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມກອງປະຊຸມສະຫຼຸບຕີລາຄາຜົນງານການເຄື່ອນໄຫວວຽກງານໂຄສະນາສູນກາງແນວລາວສ້າງຊາດ. ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໂຄສະນາສູນກາງແນວລາວສ້າງຊາດ ຈັດຂຶ້ນໂດຍແມ່ນກົມໂຄສະນາ ຮ່ວມກັບຄະນະທີ່ປຶກສາວຽກງານຂົນຂວາຍປະຊາຊົນ ສູນກາງແນວລາວສ້າງຊາດ ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໂຄສະນາ ແລະ ວຽກງານຂົນຂວາຍປະຊາຊົນຂອງແນວລາວສ້າງຊາດ ໄລຍະ 5 ປີຜ່ານມາ 2021 ຫາ 2025 ແລະ ວາງທິດທາງແຜນການ 5 ປີໃນຕໍ່ໜ້າ 2026 ຫາ 2030 ໂດຍການເປັນປະທານຮ່ວມຂອງທ່ານນາງ ແພງພັນ ບຸບຜາພອນ ກຳມະການຄະນະພັກ, ຫົວໜ້າກົມໂຄສະນາສູນກາງແນວລາວສ້າງຊາດ, ທ່ານ ບົວເງິນ ຊາພູວົງ ກຳມະການສູນກາງແນວລາວສ້າງຊາດ, ຫົວໜ້າຄະນະທີ່ປຶກສາວຽກງານຂົນຂວາຍປະຊາຊົນສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມມີທ່ານນາງ ສີພະຈັນ ນັນທະວົງສາ ກຳມະການປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ອະດີດກຳມະການສູນກາງພັກ, ອະດີດຮອງປະທານສູນກາງແນວລາວສ້າງຊາດ ຜູ້ຊີ້ນຳວຽກງານໂຄສະນາ, ມີຄະນະກົມ, ຫ້ອງການ, ສູນຄົ້ນຄວ້າ ແລະ ຝຶກອົບຮົມ, ຄະນະທີ່ປຶກສາ, ຄູ່ຮ່ວມງານ, ພ້ອມດ້ວຍພະນັກງານກົມໂຄສະນາສູນກາງແນວລາວສ້າງຊາດ ແລະ ຂະແໜງໂຄສະນາແນວລາວສ້າງຊາດ ນະຄອນຫຼວງ, ບັນດາແຂວງທົ່ວປະເທດ ເຂົ້າຮ່ວມແບບຊຶ່ງໜ້າ ແລະ ວິດີໂອທາງໄກ ໃນວັນທີ 4 ມີນາ 2026 ທີ່ສູນກາງແນວລາວສ້າງຊາດ. ໃນກອງປະຊຸມໄດ້ຮັບຟັງຮ່າງບົດສະຫຼຸບຕີລາຄາຄືນຜົນສຳເລັດໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານໂຄສະນາຂອງແນວລາວສ້າງຊາດຕະຫຼອດໄລຍະ 5 ປີຜ່ານມາ, ໂດຍໄດ້ຕີລາຄາຄືນຂໍ້ສະດວກ, ຜົນສຳເລັດ, ດ້ານດີ, ດ້ານອ່ອນຄົງຄ້າງ, ຂໍ້ຫຍຸ້ງຍາກ ແລະ ສາເຫດ, ບົດຮຽນຖອດຖອນໄດ້, ເຊິ່ງໄດ້ຖືໜ້າທີ່ການເມືອງເປັນໃຈກາງໃນການປະຕິບັດພາລະບົດບາດ ເປັນຕົ້ນ ການຈັດຕັ້ງປາຖະກະຖາຫວນຄືນມູນເຊື້ອວັນສຳຄັນຕ່າງໆຂອງພັກ, ຂອງຊາດ, ຂອງແນວລາວສ້າງຊາດ, ໄດ້ນຳພາແຂກທັງພາຍໃນ ແລະ ຕ່າງປະເທດທ່ຽວຊົມ ແລະ ທັດສະນະສຶກສາຫໍມູນເຊື້ອ, ຈັດກິດຈະກຳຕ່າງໆ ເຊັ່ນ ວາງສະແດງຮູບພາບ, ຍ່າງເພື່ອສຸຂະພາບ, ວາງສະແດງສິນຄ້າພາຍໃນ, ຕິດປ້າຍໂຄສະນາ, ບໍລິຈາກເລືອດ, ອອກແຮງງານ, ກິລາ ແລະ ອື່ນໆ ເພື່ອສ້າງຂະບວນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສຳຄັນຂອງພັກ, ຂອງຊາດ, ກອງທັບ ແລະ ແນວລາວສ້າງຊາດ, ຜະລິດສື່ສິ່ງພິມ, ໜັງສືພິມລາຍເດືອນ, ວາລະສານໄຕມາດ, ປະຕິທິນແຜ່ນພັບ, ໂປສເຕີ, ຜະລິດລາຍການວິທະຍຸ, ລາຍການໂທລະພາບປະຈຳອາທິດ, ສື່ອອນລາຍ, ເວັບໄຊ, ຢູທູບ, ເຟສບຸກ ປະຈຳວັນ, ຕິດປ້າຍໂຄສະນາ, ສົມທົບທ້ອງຖິ່ນເພື່ອຕິດຕາມ, ຊຸກຍູ້ການເຄື່ອນໄຫວວຽກງານໂຄສະນາ ແລະ ສົມທົບກັບພາກສ່ວນອື່ນໆທີ່ກ່ຽວຂ້ອງໃນການເຄື່ອນໄຫວວຽກງານດັ່ງກ່າວ. ສຳລັບວຽກງານຮ່ວມມືກັບຄະນະຂົນຂວາຍສູນກາງພັກຄອມມູນິດຫວຽດນາມ ກໍໄດ້ຈັດຕັ້ງປະຕິບັດຕາມບົດບັນທຶກ. ພ້ອມກັນນີ້, ກອງປະຊຸມຍັງໄດ້ສະຫຼຸບຕີລາຄາຜົນງານການເຄື່ອນໄຫວວຽກງານຂົນຂວາຍປະຊາຊົນໃນໄລຍະ 5 ປີຜ່ານມາ ຂອງຄະນະທີ່ປຶກສາ ແລະ ຄູ່ຮ່ວມງານ ວຽກງານໂຄສະນາຂອງສູນກາງແນວລາວສ້າງຊາດ, ຊຶ່ງໄດ້ປະກອບສ່ວນເຂົ້າໃນຫຼາຍວຽກງານທີ່ສຳຄັນ ເຊັ່ນ ຄະນະທີ່ປຶກສາ, ຄູ່ຮ່ວມງານ ໄດ້ປະກອບສ່ວນເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດ, ບົດຮຽນປະສົບການ, ວັດຖຸປັດໄຈ ເຂົ້າໃນວຽກງານແນວໂຮມ ແລະ ວຽກງານໂຄສະນາຂົນຂວາຍປະຊາຊົນຂອງແນວລາວສ້າງຊາດ. ຈາກນັ້ນກໍໄດ້ພ້ອມກັນວາງທິດທາງແຜນການຈຸດສຸມ 5 ປີຕໍ່ໜ້າ 2026 ຫາ 2030. ກອງປະຊຸມໄດ້ຮັບຟັງການປະກອບຄຳເຫັນຢ່າງມີເນື້ອໃນກົງໄປກົງມາ ແລະ ສ້າງສັນຈາກຜູ້ເຂົ້າຮ່ວມຊຶ່ງໜ້າ ແລະ ບາງແຂວງຜ່ານທາງໄກ. ໃນໂອກາດນີ້, ທ່ານນາງ ສີພະຈັນ ນັນທະວົງສາ ໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ກອງປະຊຸມ, ຊຶ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກົມໂຄສະນາ ແລະ ຄະນະທີ່ປຶກສາຄູ່ຮ່ວມງານ ທີ່ສາມາດຍາດໄດ້ຜົນງານຫຼາຍດ້ານຕະຫຼອດໄລຍະຜ່ານມາ ແລະ ເນັ້ນຕື່ມວ່າ ວຽກງານໂຄສະນາຂົນຂວາຍເປັນວຽກໜຶ່ງທີ່ສຳຄັນ, ສະນັ້ນໃຫ້ເອົາໃຈໃສ່ສຶກສາຄົ້ນຄວ້າແນວທາງນະໂຍບາຍຂອງພັກ, ກົດໝາຍ, ແຜນພັດທະນາຂອງລັດໃຫ້ສາມາດກຳແໜ້ນ ແລະ ເຂົ້າໃຈຢ່າງເລິກເຊິ່ງ ເພື່ອເຄື່ອນໄຫວວຽກງານໃຫ້ມີຄວາມເຂັ້ມແຂງ, ຈັດຕັ້ງຜັນຂະຫຍາຍສີ່ເສີມສ້າງ ແລະ ສີ່ການຫັນປ່ຽນຂອງແນວລາວສ້າງຊາດໃຫ້ເຂົ້າສູ່ວຽກງານຕົວຈິງ, ເພີ່ມທະວີວຽກງານໂຄສະນາປາຖະກະຖາໃຫ້ມີຄວາມເລິກເຊິ່ງ ແລະ ກວ້າງຂວາງກວ່າເກົ່າ, ສ້າງຄວາມເຂັ້ມແຂງທາງດ້ານການຈັດຕັ້ງ ແລະ ບຸກຄະລາກອນ ທີ່ຮັບຜິດຊອບວຽກງານໂຄສະນາ, ປະສານສົມທົບກັບທຸກພາກສ່ວນເພື່ອແລກປ່ຽນຂໍ້ມູນຂ່າວສານໃຫ້ມີຄວາມກົມກຽວ, ວ່ອງໄວ ແລະ ທັນກັບສະພາບການ, ປະສານສົມທົບກັບຄະນະທີ່ປຶກສາຄູ່ຮ່ວມງານ ໃຫ້ໄດ້ເຄື່ອນໄຫວຕາມພາລະບົດບາດ, ເອົາໃຈໃສ່ຍົກລະດັບຄວາມຮູ້ດ້ານເທັກໂນໂລຢີ ແລະ ການນຳໃຊ້ AI ເຂົ້າໃນວຽກງານສື່ມວນຊົນ ແລະ ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງ ໃນວຽກງານໂຄສະນາຂົນຂວາຍຂອງສູນກາງ ແລະ ທ້ອງຖິ່ນ, ຕິດພັນກັບການຜັນຂະຫຍາຍມະຕິ 12 ຂອງພັກ, ມະຕິ 12 ຂອງແນວລາວສ້າງຊາດທົ່ວປະເທດ ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ກົມສາສະໜາສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງສະຖາບັນເລມິນາ ແລະ ທູດອິນໂດເນເຊຍ. ກົມສາສະໜາສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າພົບປະຢ້ຽມຢາມຂອງສະຖາບັນເລມິນາ ແລະ ທູດອິນໂດເນເຊຍ. ທ່ານ ຄຳຢາດ ລັດສະດາວົງ ຫົວໜ້າກົມສາສະໜາສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານ ມາຕິອຸດ ໂຮ ຜູ້ອຳນວຍການບໍລິຫານສະຖາບັນເລມິນາ ທີ່ສູນກາງແນວລາວສ້າງຊາດໃນອາທິດທີ່ຜ່ານມາ ເພື່ອເປັນການສົ່ງເສີມຄວາມສາມັກຄີປອງດອງທາງສັງຄົມ ຜ່ານຄວາມຮັບຮູ້ເຂົ້າໃຈທາງດ້ານວັດທະນະທຳ ແລະ ສາສະໜາ, ຊ່ວຍເສີມສ້າງຄວາມເຂັ້ມແຂງໃຫ້ສັງຄົມໃນແຕ່ລະປະເທດອາຊຽນ ແລະ ເພື່ອປຶກສາຫາລືຄວາມເປັນໄປໄດ້ໃນການຮ່ວມມືໃນຕໍ່ໜ້າ. ການພົບປະໃນຄັ້ງນີ້, ທັງສອງຝ່າຍໄດ້ແຈ້ງສະພາບພົ້ນເດັ່ນການເຄື່ອນໄຫວວຽກງານ, ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການຕົນ, ພ້ອມທັງແລກປ່ຽນບົດຮຽນ ແລະ ຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງສູນກາງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແອັບພລິເຄຊັນ LFND. ສຳລັບມື້ນີ້, ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.